ຫວານ ຜັກຫວານ. ໄມ້ຂະຍຸງ ຂາດ. ໄປຫຼິ້ນນ້ອງມັນ ກິນຂະໜົມ. ບໍ່ມີໜໍ່ບໍ່? ກຳລັງແທງໜໍ່ຂຶ້ນ. ນີ້ໄມ້ຂະຍຸງ ໜໍ່ສັງໄພ. ອັນນີ້ແມ່ນໜໍ່ລ້ຽງ ມາເບິ່ງໝາກອຶ ແລ້ວກະຕົ້ນທຸລຽນ ຊື້ມາຕົ້ນລະ 80,000 ກີບ. ມັນລອດຕາຍເນາະ ຊື້ຜ້າດຳມາມຸງ ເກີດຂຶ້ນມາ ຫວັງວ່າຊິລອດ. ໃສ່ຝຸ່ນ ໃສ່ນ້ຳ ຝຸ່ນປົກເນາະ. ໝາກອາໂວຄາໂດ 50 ຕົ້ນ ເຫຼືອຢູ່ປະມານ 10 ຕົ້ນຢູ່ບໍ່. ແມ່ນຕົ້ນໝາກລິນໄມ້ເຕ້ຍ ໝາກອາໂວຄາໂດເນາະ. ອັນນີ້ໝາກຂີ້ຫູດ ປູກໄດ້ປະມານ 6 ເດືອນ 5 ເດືອນ ເຫຼືອສ່ຳນີ້ເນາະ. ອາໂວຄາໂດຊິເຫຼືອ ຕາຍແລ້ວ. ໝາກມ່ວງເນາະ ມັນລົງໃໝ່ ເພາະວ່າແບ້ກິນເບິດ. ຜັກຕິ້ວ ໝາກກອກ ເປັນໝາກໄມ້ຂະຍຸງ ຜັກຕິ້ວ ອັນນີ້ບວບ ປູກໄວ້ ເກັບໄປກິນຫຼາຍໜ່ວຍລະ. ໄກ່ລ້ຽງ ອັນນີ້ກໍໄກ່ລ້ຽງ ໄກ່ລ້ຽງນ້ອງ ຂະຍຸງປິວໄດ້ປີປາຍ. ອັນນີ້ຕົ້ນແລກທີ່ເອົາມາປູກຢູ່ສວນໄຜ່ນີ້ເນາະ ແມ່ນໄຜ່ກິມຊຸງ ຫຼືວ່າໄຜ່ຕົງລືມແລ້ງ ໄຜ່ທີ່ວ່າເອົາມາຈາກຈີນ ພັນມາຈາກ ຈາກຈີນເນາະ ທີ່ເຂົາເຈົ້າປູກຢູ່ໄທ ພວກເຮົາປູກໄວ້. ນີ້ເປັນຕົ້ນແລກທີ່ປູກ ຫາກໍເກີດໜໍ່ ສະຫຼຸບປະມານເກືອບປີປາຍແລ້ວເນາະ. ນີ້ໜໍ່ສັງໄພ ປູກປີກາຍນີ້ ກຳລັງແຕກໜໍ່ ເຈາະແໜງມັນກໍຫຼາຍ ມັນແຕກກໍມີ ແຕກມາອີກໜໍ່ໜຶ່ງ. ໄປສີດຢາແລ້ວບັດນີ້ ແລ້ວແຕ່ເອົາຢາມາສີດ. ອັນນີ້ແມ່ນເປືອກໄມ້ລູກອ່ອນ ໂອ້ ຊິລອດບໍ່ ຕາຍໄປແລ້ວ. ອັນນີ້ແມ່ນໜໍ່ບົງຫວານ ປູກປີກາຍນີ້ ດອກມັນຂຽວ ປູກຢູ່ສີ່ຕົ້ນ ເຫຼືອຢູ່ສາມ. ນີ້ລົງປີນີ້ ລົງປີນີ້ຫວ່າງວັນທີ 17 ເດືອນ 4 ເນາະ 17 ເດືອນ 4 2017 ລົງໄດ້ປະມານເກືອບ 2 ເດືອນເນາະ ເດືອນ 4 ເດືອນ 5 6 ເກືອບ 2 ເດືອນ ກໍເກີດໜໍ່ແລ້ວ ເກີດໜໍ່ໄວ. ເອົາລົງຢູ່ນີ້ປະມານໄລ່ໜຶ່ງໄລ່ປາຍ ຕົກຢູ່ 120 ກວ່າຕົ້ນ ທີ່ເອົາລົງໃຫ້ກິນຊຸ່ມ. ມີສາຍນ້ຳທີ່ໄວ້ຫົດພາຍຍາມແລ້ງ.